ສະບາຍດີ, ມື້ນີ້ເຮົາຈະມານຳສະເໜີກ່ຽວກັບແຫຼ່ງທ່ອງທ່ຽວຂອງເມືອງແກ້ວອຸດົມເນາະ, ເຊິ່ງເຮົາຈະເອົາຫົວຂໍ້ນີ້ມາສ້າງເປັນໂປຣເຈັກຂອງວິຊາ CAI ເນາະ. ລາຍລະອຽດຈະເປັນຈັ່ງໃດນັ້ນ ຂໍເບິ່ງເລີຍ. ຕົວນີ້ຈະເປັນປຸ່ມສະຕາດເນາະ, ປຸ່ມສະຕາດນີ້ກໍຄືປຸ່ມທີ່ເຂົ້າສູ່ໜ້າໂປຣເຈັກຂອງເຮົາ. ສ່ວນຕົວນີ້ຈະເປັນໜ້າລັອກອິນ, ໜ້າລັອກອິນນີ້ເຮົາຈະໄດ້ປ້ອນຊື່ເຂົ້າໃຊ້ເນາະ, ຖ້າເຮົາບໍ່ປ້ອນ ຖ້າຄລິກຕົກລົງເລີຍ ມັນກໍຈະຟ້ອງຂຶ້ນມາວ່າ ກະລຸນາປ້ອນຊື່ຂອງທ່ານເພື່ອເຂົ້າຮຽນ. ສ່ວນນີ້ຈະເປັນໜ້າໂຮມ, ໜ້າໂຮມນີ້ຈະປະກອບມີຄຳນຳ, ຈຸດປະສົງ, ບົດຮຽນ, ແບບທົດສອບ ແລະ ເກມ. ຫຼັງຈາກນີ້ເຮົາກະມາຣັນໂປຣເຈັກຂອງເຮົາເບິ່ງ ຈະເປັນຈັ່ງໃດ, ຕິດຕາມນຳກັນເລີຍ. ມາຣັນໂປຣເຈັກໃຫ້ເບິ່ງເນາະ. ອາດຈະຊ້າແດ່. ເນາະ ໂປຣເຈັກເຮົາ ໃຫ້ເຂົ້າໜ້າສະຕາດເນາະ. ຖ້າວ່າທ່ານຄລິກຄຳວ່າຕົກລົງ ມັນກໍຈະເດັ້ງຄຳວ່າ ກະລຸນາປ້ອນຊື່ຂອງທ່ານເພື່ອເຂົ້າຮຽນເນາະ. ເຊິ່ງທ່ານກໍຕ້ອງໄດ້ປ້ອນຊື່ເຂົ້າໄປ ຊື່ພາສາລາວກໍໄດ້ ຫຼືວ່າພາສາອັງກິດກໍໄດ້ເນາະ. ກົດຄຳວ່າຕົກລົງເນາະ, ເຊິ່ງມັນຈະສະແດງຄຳວ່າສະບາຍດີ ແລ້ວກໍຊື່ຂອງຜູ້ທີ່ເຂົ້າຮຽນເນາະ. ເຊິ່ງເຮົາຈະມາເລີ່ມທີໜຶ່ງ ຄຳນຳເນາະ. ຄຳນຳແມ່ນໂປຣເຈັກນີ້ ບົດນີ້ສ້າງຂຶ້ນເພື່ອແນະນຳແຫຼ່ງທ່ອງທ່ຽວທີ່ສວຍງາມຂອງເມືອງແກ້ວອຸດົມ ໃຫ້ທຸກຄົນພາຍໃນ ແລະ ຕ່າງປະເທດໄດ້ມາທ່ຽວຊົມທະເລລາວ ແລະ ເຂື່ອນໄຟຟ້າທີ່ສວຍງາມໃນປະເທດລາວຂອງເມືອງແກ້ວອຸດົມ. ຈຸດປະສົງເນາະ, ຈຸດປະສົງແມ່ນເພື່ອແນະນຳສະຖານທີ່ທ່ອງທ່ຽວຕ່າງໆ ພາຍໃນເມືອງແກ້ວອຸດົມ ເພື່ອໂຄສະນາແຫຼ່ງທ່ອງທ່ຽວ, ເພື່ອຢາກໃຫ້ຄົນຮູ້ຈັກສະຖານທີ່ທ່ອງທ່ຽວທີ່ສວຍງາມ ຄືເຂື່ອນນ້ຳງື່ມ ຫຼື ຈະເອີ້ນອີກຊື່ໜຶ່ງວ່າທະເລລາວນ້ຳຈືດ. ຕໍ່ໄປເນາະ ຈະເຂົ້າສູ່ບົດຮຽນ. ບົດຮຽນຈະປະກອບມີເຂື່ອນນ້ຳງື່ມເມືອງແກ້ວອຸດົມ, ແຜນທີ່, ຂີ່ເຮືອຊົມວິວ, ບ່ອນລ່ອງເຮືອ. ເຮົາຈະເຂົ້າເບິ່ງຂໍ້ມູນຂອງເຂື່ອນນ້ຳງື່ມເມືອງແກ້ວອຸດົມເລີຍເນາະ. ເຂື່ອນນ້ຳງື່ມເມືອງແກ້ວອຸດົມ ເປັນເຂື່ອນໄຟຟ້ານ້ຳງື່ມໜຶ່ງ, ເປັນສະຖານທີ່ໜຶ່ງທີ່ສວຍງາມ ແລະ ມີທຳມະຊາດທີ່ອຸດົມສົມບູນ, ເຊິ່ງເປັນສະຖານທີ່ທ່ອງທ່ຽວ ແລະ ພັກຜ່ອນຕາກອາກາດ ທີ່ມີຄົນໃຫ້ຄວາມສົນໃຈຫຼາຍ, ໂດຍມີນັກທ່ອງທ່ຽວທ້ອງຖິ່ນ ແລະ ຕ່າງຖິ່ນ, ລວມໄປເຖິງນັກທ່ອງທ່ຽວຈາກຕ່າງປະເທດ ກໍໃຊ້ສະຖານທີ່ແຫ່ງນີ້ເປັນບ່ອນພັກຜ່ອນ, ຈຸດຢ້ຽມຊົມທຳມະຊາດ ແລະ ເຂື່ອນ. ນີ້ຈະເປັນຮູບພາບຂອງເຂື່ອນເນາະ. ນີ້ຈະແມ່ນບ່ອນຂີ່ເຮືອຊົມວິວ, ຈະເປັນສະຖານທີ່ທີ່ມີທິວທັດທີ່ສວຍງາມ ແລະ ເປັນແຫຼ່ງທ່ອງທ່ຽວທີ່ເໝາະສົມ ແລະ ໜ້າສົນໃຈຂອງເມືອງແກ້ວອຸດົມ ແລະ ເຕັມໄປດ້ວຍພູຜາ, ປ່າໄມ້ທີ່ສວຍງາມ ແລະ ສັດສາວາສິ່ງນານາພັນ. ນີ້ຈະເປັນຮູບພາບທີ່ບ່ອນຂີ່ເຮືອຊົມວິວເນາະ. ແຜນທີ່ແມ່ນຕັ້ງຢູ່ບ້ານແສງສະຫວ່າງ ເມືອງແກ້ວອຸດົມ ແຂວງວຽງຈັນເນາະ. ນີ້ຈະແມ່ນບ່ອນລ່ອງເຮືອ, ເປັນສະຖານທີ່ໜຶ່ງທີ່ດຶງດູດນັກທ່ອງທ່ຽວເຂົ້າມາຂີ່ເຮືອຊົມວິວ ແລະ ກິນເຂົ້າສາມັກຄີໄປກັບທຳມະຊາດ, ໂດຍຈະມີເອກະຊົນ ແລະ ບໍລິສັດເຂົ້າມາໃຫ້ການບໍລິການເພື່ອອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ. ນີ້ຈະແມ່ນບົດທົດສອບ. ບົດທົດສອບນີ້ເຮົາຈະມີຢູ່ສາມຄຳຖາມເນາະ. ຄຳຖາມທີໜຶ່ງແມ່ນແຫຼ່ງທ່ອງທ່ຽວເມືອງແກ້ວອຸດົມມີຈັກແຫຼ່ງເນາະ. ເຮົາຈະຄລິກຕາມທີ່ ຕາມທີ່ແບບທົດສອບເນາະ. ຕົວຢ່າງເຮົາຄລິກຂໍ້ B ແລ້ວເຮົາຈະໄປຂໍ້ຕໍ່ໄປເລີຍເນາະ. ຂໍ້ສອງແມ່ນເຂື່ອນໄຟຟ້ານ້ຳງື່ມສ້າງຕັ້ງຂຶ້ນແຕ່ປີໃດ? ຂໍ້ນີ້ເຮົາກໍຈະເລືອກຕາມຄວາມ ຕ້ອງການຂອງເຮົາເລີຍເນາະ. ຕົວນີ້ແມ່ນເຂື່ອນໄຟຟ້ານ້ຳງື່ມ 1 ສົ່ງກະແສໄຟຟ້າໃຫ້ຈັກປະເທດເນາະ. ເຮົາກໍຈະຕອບຕາມຄຳຖາມທີ່ເພິ່ນໃຫ້ມາເລີຍເນາະ. ນີ້ເຮົາກໍຢືນຢັນຄຳຕອບເລີຍ. ຖ້າເຮົາຕອບຜິດ ມັນກໍຈະເອີເຣີຂຶ້ນມາເນາະ, ເຮົາກໍຈຶ່ງຕອບໃໝ່. ນີ້ເນາະ ຄະແນນບົດທົດສອບຂອງພວກເຮົາ. ນີ້ຈະແມ່ນເກມເນາະ, ມັນຈະມີເກມຈັບຄູ່ ແລະ ເກມອັກສອນຫຼົ່ນ. ເກມຈັບຄູ່ ເຮົາຈະເຂົ້າໄປເບິ່ງເລີຍເນາະວ່າມັນຈະເປັນໜ້າຕາແບບໃດ. ນີ້ຈະແມ່ນເກມຈັບຄູ່ເນາະ, ເຮົາຈະມາເລີ່ມເກມກັນເລີຍ. ນີ້ເນາະ, ຖ້າເວລາເຮົາຫຼິ້ນຜ່ານ ຫຼື ຊະນະ ມັນກະຈະໂຊຄະແນນຂຶ້ນມາໃຫ້ເຮົາເຫັນເລີຍເນາະ. ເກມຕໍ່ໄປຄືເກມອັກສອນຫຼົ່ນເນາະ. ນີ້ຈະແມ່ນເກມອັກສອນຫຼົ່ນ, ເຮົາຈະມາເລີ່ມເກມກັນເລີຍ. ເຮົາຈະເອົາຕາມຕົວອັກສອນທີ່ມັນຢູ່ທາງລຸ່ມນີ້ເນາະ. ນີ້ຖ້າເຮົາກົດຖືກ ຫຼືວ່າຮັບຖືກ ມັນຈະຂຶ້ນຟ້ອງໃຫ້ເລີຍເນາະ. ມາຮອດນີ້ໂປຣເຈັກຂອງພວກເຮົາກໍໄດ້ເສັດສົມບູນລົງເນາະ.